ຢ່າລືມກົດ Subscribe TVB ລາວ ແລະ ຢ່າລືມກົດກະດິ່ງເພື່ອແຈ້ງເຕືອນນຳແດ່ເດີ້. ເຄື່ອງບັງຕາສີ່ພັນອັນນີ້ ຈະໃຊ້ໄມ້ຈານແດງເປັນໂຄງສ້າງ, ສີມືເປັນລາຍແບ້ໃນວັນນະຄະດີອິນເດຍ. ສອງປະຕູທີ່ຢູ່ເຄິ່ງກາງຈະຮຽນແບບສາກບັງຕານາຍທ່ານໄທຈົງ ສະຫຼັກບົດສູດຄຳພີເອົາໄວ້ ເພື່ອໃຫ້ໄທເຮົາສູດມົນໄດ້. ກອງເຄື່ອງປະດັບອອກແບບຫຼັກກອງສິລະປະ. ປິ່ນຄຳກໍໃຊ້ແບ້ໃນວັນນະຄະດີໃນບົວເປັນຫຼັກ. ໃຊ້ຄຳສະຫຼັກໂຕແບ້, ມີມໍລະກົດຢູ່ເທິງໃບບົວ ເປັນສັນຍານຮັ່ງມີສີສຸກ. ດັ່ງນັ້ນຈຶ່ງຕັ້ງຊື່ປິ່ນນີ້ວ່າ ສຸກສານຊົ່ວນິລັນດອນ. ໃນອິນເດຍຖືວ່າແບ້ໃນວັນຄະດີເປັນເທບແມ່ນ້ຳຄົງຄາ. ພວກເຈົ້າຄິດໃຊ້ລາຍນີ້ບອກໄດ້ວ່າເປັນການສ້າງສັນທີ່ແປກໃໝ່ແທ້ໆ. ນີ້ເປັນເພາະຫົວໜ້າຢວນ. ຫົວໜ້າຢວນຊື່ໃຈເຖິງກັນຈຶ່ງໄດ້ອອກມາແບບນີ້. ຫົວໜ້າຫຼິວ, ຂ້ອຍຮູ້ມາວ່າມື້ກ່ອນເຈົ້າຖືກງູກັດ. ຕອນນີ້ເຊົາດີຫຼືຍັງລະ? ຂອບໃຈໄທເຮົາ, ຕອນນີ້ດີແລ້ວ. ຖ້າອີກຈັກໜ້ອຍຂ້ອຍຈະຈັດງານລ້ຽງໃຫ້ພວກເຈົ້າສາມຄົນເດີ້. ພວກເຮົາສ້າງສັນກັນ. ຂອບໃຈໄທເຮົາ. ໄທຊາງກົງ, ເຈົ້າເປັນຜູ້ນຳທີ່ດີຫຼາຍ, ຝຶກຝົນອັດສະລິຍະບຸກຄົນ. ຕອນນີ້ກໍປະສົບຜົນສຳເລັດແລ້ວ. ນີ້ເປັນເພາະຫົວໜ້າຢວນກັບຫົວໜ້າຫຼິວ. ຄົນໜຶ່ງມີປະສົບການສັ່ງຊາ, ອີກຄົນໜຶ່ງກໍມີຫົວຄິດສ້າງສັນ, ມີພອນສະຫວັນທັງສອງ. ໄທຊາງກົງ, ເຈົ້າບໍ່ສະບາຍຫຼືບໍ່? ແຕ່ບູຮານວ່າ ອາຍຸ 20 ປີແຂງແຮງ, ອາຍຸ 40 ປີອ່ອນເພຍ. ຂ້ານ້ອຍປີນີ້ອາຍຸ 70 ປີແລ້ວ. ຈື່ໄດ້ວ່າເຈົ້າເຂົ້າວັງຕອນ 5 ປີ, ເວລາຜ່ານໄປຫຼາຍ, ບຶດໜຶ່ງກໍຜ່ານໄປ 60 ປາຍປີແລ້ວຫວາ. ຮ່າງກາຍຂ້ານ້ອຍອ່ອນແອລົງແດ່ກໍແມ່ນ. ໂຊກດີທີ່ມີພວກນາງຊ່ວຍແບ່ງເບົາພາລະວຽກຝ່າຍຊາງກົງຈຶ່ງບໍ່ມີບັນຫາ. ໃນເມື່ອໄທຊາງກົງເຊື່ອໃຈພວກເຮົາ, ພວກເຮົາກໍຕ້ອງຕັ້ງໃຈເຮັດວຽກເຕັມທີ່. ໄທຊາງກົງຈະໄດ້ພັກຜ່ອນຢ່າງສະບາຍໃຈ. ເຈົ້າ ເຈົ້າຍານາງຊາງກົງ. ຮູ້ສຶກແນວໃດຍານາງຊາງກົງ? ເປັນເພາະໄລຍະນີ້ນອນບໍ່ຄ່ອຍຫຼັບ ແລ້ວກໍເບື່ອອາຫານ ຈຶ່ງໄດ້ໄອຊຳເຮື້ອແນວນີ້. ແຕ່ກີ້ກິນຢາຊຸດສອງຊຸດກໍເຊົາ. ຕ້ອງຍອມຮັບວ່າຕົວເອງເຖົ້າລົງແລ້ວລະ. ພໍນາຍທ່ານໃໝ່ຂອງລາດ ຈົນເຖິງແຕ່ງຕັ້ງສະໜົມ, ວຽກຂອງຝ່າຍຊາງກົງຂຶ້ນມາຫຼາຍເລື້ອຍໆ. ຍານາງຊາງກົງບໍ່ເຄີຍຄິດພັກໃຫ້ເຊົາເມື່ອຍເລີຍ. ວຽກຕ້ອງມາກ່ອນ, ມີເວລາພັກຜ່ອນເມື່ອໃດລະ? ເວລາຂ້ອຍບໍ່ສະບາຍ, ມັກຈະຄິດຮອດເຂົ້າປຽກສີມົງຄົນຂອງບ້ານເກີດ. ກິນເຂົ້າປຽກນີ້ ຂ້ອຍກໍຈະສົດຊື່ນ, ບໍ່ຕ້ອງກິນຢາກໍເຊົາເຈັບປ່ວຍ. ຫາກຊາດນີ້ ຂ້ອຍສາມາດກັບເມືອບ້ານເກີດຈັກຖ້ຽວຄົງຈະດີ. ຍານາງຊາງກົງ. ຂ້ອຍຮູ້, ເຖິງໃຫ້ຂ້ອຍກະສຽນແລ້ວບໍ່ເປັນຊາງກົງອີກ, ພວກເຮົາກໍເປັນນາງສາວໃຊ້, ຍົກເວັ້ນແຕ່ໄທເຮົາເຫັນໃຈ, ບໍ່ດັ່ງນັ້ນ ຊາດນີ້ຈະຕ້ອງຢູ່ໃນວັງຫຼວງຈົນຕາຍ. ເມືອບ້ານເກີດ ສຳລັບຂ້ອຍແລ້ວເປັນການຝັນລົມໆແລ້ງໆ. ຍານາງຊາງກົງມີຄວາມຄິດຂອງນາງ, ໄທເຮົາກໍມີເມດຕາ. ບາງທີອາດຈະອະນຸມັດໃຫ້ຍານາງອອກຈາກວັງກໍໄດ້. ຂ້ອຍຄິດວ່າໄທເຮົາອາດເມດຕາໃຫ້ຍານາງຊາງກົງເມືອບ້ານເກີດໄດ້ລະ. ຂໍໃຫ້ສະຫວັນເມດຕາເທາະ. ໂອ້ ແມ່ນຫຼານນີ້ບໍ? ນ້າສາວສັ່ງຍິງແຍ່ເອົາມາໃຫ້ແລ້ວໃດ໋. ຫຼານຕົ້ມເຂົ້າປຽກສີມົງຄຸນກໍເລີຍເອົາມາໃຫ້ນ້າສາວເອງ. ໄດ້ແລ້ວ, ຖ້າເຢັນລົງນ້າສາວຈຶ່ງຈະກິນ. ຫ້ອງນອນຈະປ່ຽນເຄື່ອງເຮືອນໃໝ່ຫວານ້າສາວ? ຄົນໃນກອງມະຫາດນ້ອຍຢາກສ້າງຄະລືຫາດ, ກໍເລີຍມາຂໍໃຫ້ນ້າສາວຊ່ວຍເບິ່ງແບບໃຫ້. ປຸກເຮືອນຫຍັງກັນ ຈຶ່ງຕ້ອງໃຫ້ນ້າສາວເບິ່ງແບບ? ຄະລືຫາດຫຼັງນີ້ຕ້ອງເສຍເງິນຫຼາຍມະຫາສານແທ້ໆ. ຫຼານມາຖາມຊູຊີເຮັດຫຍັງ? ນ້າສາວ, ເຮືອນຫຼັງນີ້ຂອງນ້າສາວເອງບໍ່ແມ່ນຫວາ? ຫຼານຄິດວ່າທາງນອກນ້າສາວປຸກເຮືອນເອົາໄວ້ຫວາ? ພວກເຮົາເຊິ່ງເປັນສາວໃຊ້ຕ້ອງຢູ່ໃນວັງຕະຫຼອດຊີວິດ. ນ້າສາວຊື້ດິນປຸກເຮືອນເອົາໄວ້ແລ້ວ ຈະໃຫ້ໃຜໄປຢູ່? ນ້າສາວ, ນ້າສາວຢ່າອາລົມບໍ່ດີຕິ, ຫຼານຈະຊ່ວຍລູບຫຼັງໃຫ້ນ້າສາວ. ມື້ເຊົ້ານີ້ເຂົ້າເຝົ້າໄທເຮົາ, ຍານາງເຫັນນ້າສາວບໍ່ສະບາຍແລ້ວ, ຍານາງບອກຫຼືບໍ່ວ່າຈະຕ້ອງຊອກຄົນຊ່ວຍວຽກນ້າສາວ? ນ້າສາວບອກເລື່ອງຊ່າງກົງໃໝ່ຫຼືບໍ່ລະຫະ? ເລື່ອງແຕ່ງຕັ້ງຊ່າງກົງຄົນໃໝ່ ບໍ່ແມ່ນນ້າສາວເປັນຄົນເລືອກດອກ. ເມື່ອໄທເຮົາຮູ້ສຶກວ່າຄົນນີ້ມີຄວາມສາມາດ ເຖິງຈະດຳລົງຕຳແໜ່ງໄດ້, ເບິ່ງຫຼານຕິ ພຽງຖົ່ວບໍ່ເທົ່າໃດເມັດ ກໍບໍ່ຕ້ອງຖິ້ມ, ເຮັດວຽກຄືກັບບໍ່ເຮັດ. ເຄີຍເຮັດແນວໃດກໍເຮັດແນວນັ້ນ, ບໍ່ຜິດກໍພໍໃຈ. ຂ້ອຍບໍ່ສະບາຍແຮງຂະໜາດນີ້ ຍັງຊ່ວຍຫຼານຍຶດຕຳແໜ່ງຊ່າງກົງເອົາໄວ້. ນ້າສາວຊ່ວຍເຕັມທີ່ແລ້ວໃດ໋. ຈະບອກໃຫ້ ຢ່າງໜ້ອຍຫຼານກໍຄວນຈະມີຜົນງານ. ເອົາລະ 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 ພໍແລ້ວ ບໍ່ຕ້ອງລູບແລ້ວລະ. ເອີ ນ້າສາວ ກິນຢາກ່ອນຕິ. ບໍ່ເຫັນຫວາວ່ານ້າສາວກຳລັງກິນເຂົ້າປຽກຢູ່? ຈັກໜ້ອຍກໍເຢັນແລ້ວ ນ້າສາວຈຶ່ງຈະກິນເອງ. ອອກໄປເຮັດວຽກເຖາະ. ຖ້າແນວນັ້ນຫຼານອອກໄປກ່ອນເດີ. ຂະໜົມເຄັກສ່ວນມຸງຄຸນຫ້າຕໍ່ ມີລົດຊາດຫ້າຢ່າງ ແລ້ວອີກຫ້າສີ ຫົວໜ້າຖານຮູ້ສຶກແນວໃດ? ເປັນຕາຟັງຢູ່ດອກຊື່ມັນ. ລັກສະນະຂອງມັນກໍຕົວະຄົນໄດ້. ເຈົ້າເບິ່ງເອງຕິ. ໃສຖ້າມັນບໍ່ແມ່ນຖົ່ວແດງກັບງາ ກໍເປັນຖົ່ວດິນ. ເຈົ້າເຄີຍໃຊ້ສະໝອງຄິດຫຼືບໍ່? ບໍ່ສ້າງສັນເລີຍ. ເຈົ້າເບິ່ງເອົາເອງເດີ. ບາງເມັດກໍໃຫຍ່ ບາງເມັດກໍນ້ອຍ. ເຮັດວຽກຄືບໍ່ເຮັດ. ເຮັດແນວໃດກໍເຮັດແນວນັ້ນຕິ. ຂໍພຽງແຕ່ພໍໃຈ. ເຮັດແນວນີ້ໄດ້ແນວໃດຫະ? ຄືຂ້ອຍບໍ່ເຂົ້າໃຈເຈົ້າແທ້ໆ. ເປັນຫຍັງກອງເຄື່ອງປະດັບກັບກອງສິລະປະ ສາມາດເຮັດໃຫ້ຍານາງຊ່າງກົງຍ້ອງບໍ່ເຊົາປາກໄດ້? ບໍ່ແມ່ນແຕ່ຂ້ອຍເຮັດບໍ່ໄດ້ໃດ໋. ພວກເຈົ້ານີ້ບໍ່ໄຫວແທ້ໆ. ໂອ້ຍ ຕາຍແລ້ວ ຕາຍແລ້ວ ຫົວໜ້າຖານ. ນີ້ຂ້ອຍຍັງບໍ່ຕາຍໃດ໋. ມີຫຍັງລະ? ເປັນກະຕ່າຍຕື່ນໂຕໄປໄດ້. ຫວານຫູຢິນເກີດເລື່ອງຫົວໜ້າຖານ. ຫວານຫູຢິນກິນແກງຈືດທີ່ພວກເຮົາສົ່ງໄປໃຫ້ ເຈັບທ້ອງໜ້າມືດ ແລະຍັງຮາກອີກໃດ໋. ອາການແບບນີ້ນາງຕ້ອງແພ້ສວນເປີ້ຍແທ້ໆ. ຕອນທີ່ຫວານຫູຢິນເຂົ້າມາໃນວັງກໍບອກແລ້ວວ່ານາງບໍ່ກິນສວນເປີ້ຍ ແລະຍັງສັ່ງໃຫ້ພວກເຮົາຕ້ອງລະວັງໃຫ້ດີອີກ. ພວກເຮົາຕັດຊື່ອອກຈາກລາຍການຂອງຍານາງແລ້ວ. ມື້ນີ້ຕົ້ມຈືດທີ່ສົ່ງໄປພຽງແຕ່ນົກກະທາຕົ້ມສົ້ມເທົ່ານັ້ນໃດ໋. ບ້າທີ່ສຸດເລີຍ. ນົກກະທາກິນສວນເປີ້ຍເປັນອາຫານ ແລ້ວເຈົ້າຍັງຕົ້ມນົກກະທາເທົ່າກັບວ່າຕົ້ມສວນເປີ້ຍໄປນຳໃດ໋. ເຈົ້ານີ້ໂງ່ແທ້ໆ. ທ່ານແມ່ທັບ, ຍານາງເປັນແນວໃດ? ໝໍຫຼວງຊ່ວຍກວດເບິ່ງແລ້ວ ບອກວ່າບໍ່ເປັນຫຍັງຫຼາຍ, ກິນຢາຫຼາຍໆຊຸດກໍຈະເຊົາ. ເທື່ອນີ້ເປັນຄວາມບໍ່ລະມັດລະວັງຂອງກອງອາຫານແທ້ໆ. ລືມໄປວ່ານົກກະທາກິນສວນເປີ້ຍ ກໍເລີຍເຮັດໃຫ້ຍານາງເປັນພະຍາດກຳເລີບ. ກອງອາຫານມີໜ້າທີ່ຈື່ຈຳອາຫານຍົກເວັ້ນທຸກຄົນ, ຜິດພາດບໍ່ໄດ້ເດັດຂາດ, ຮູ້ບໍ່? ເຈົ້າ. ຫາກຫຼົງກິນອາຫານທີ່ຂັດກັນແລ້ວ, ບໍ່ພຽງບໍ່ສະບາຍກໍດີໄປ, ບໍ່ດັ່ງນັ້ນອາດຈະຕ້ອງເສຍໃຈຕະຫຼອດຊີວິດ ຄືກັບຫົວໜ້າຢວນໃນຕອນນັ້ນ ເມື່ອຫຼາຍປີກ່ອນ ເພາະແພ້ອາຫານເປັນຕຸ່ມແດງທົ່ວໂຕ ເຮັດໃຫ້ບໍ່ໄດ້ອອກຈາກວັງ. ແຕ່ຕອນນັ້ນບໍ່ໄດ້ກ່ຽວຂ້ອງກັບກອງອາຫານພວກເຮົາເລີຍໃດ໋ ເພາະຫົວໜ້າຈົງຕັ້ງໃຈເອົາຂະໜົມທີ່ປະສົມຖົ່ວດິນໃຫ້ນາງກິນ ນາງຈຶ່ງໄດ້ເກີດເລື່ອງ. ຫົວໜ້າຢວນເປັນຄົນເຮັດຫວາ? ທ່ານແມ່ທັບບໍ່ຮູ້ຫວາ? ນາງຕັ້ງໃຈເຮັດຊັ້ນຫວາ? ນາງເຮັດແບບນັ້ນເຮັດຫຍັງ? ຂ້ອຍ ແມ່ທັບວ່າ ຄວາມຈິງ ທ່ານແມ່ທັບຂ້າງູ. ຂ້ອຍຄິດວ່າທ່ານແມ່ທັບຈະຂ້າຂ້ອຍອີກ. ຂອບໃຈທີ່ຊ່ວຍຊີວິດ. ຂ້ອຍບໍ່ເຄີຍຄິດຈະຊ່ວຍຊີວິດເຈົ້າ. ພຽງແຕ່ຊາຍທີ່ດີເຫັນໃຜຕາຍຕໍ່ໜ້າຕໍ່ຕາບໍ່ໄດ້, ຂ້ອຍຈຳເປັນຕ້ອງຍື່ນມືເຂົ້າມາຊ່ວຍ. ຂ້ອຍບໍ່ຮູ້ວ່າຂ້ອຍເຄີຍລ່ວງເກີນທ່ານແມ່ທັບຕອນໃດ. ພວກງູພິດ ໃຜໆເຫັນກໍລະວັງໂຕ, ແຕ່ເຈົ້າບໍ່ແມ່ນ. ໜ້າວ້າຍຫຼັງຫຼອກ, ຮ້າຍກາດກວ່າງູພິດ, ເປັນຕາຢ້ານແທ້ໆ. ເປັນຫຍັງທ່ານຈຶ່ງເວົ້າແບບນັ້ນ? ແຕ່ກີ້ເປັນເພາະຄວາມເຫັນແກ່ໂຕຂອງເຈົ້າ ເຮັດໃຫ້ຫົວໜ້າຢວນເປັນຕຸ່ມແດງກຳເລີບ, ຖືກຕັດສິດບໍ່ໃຫ້ອອກຈາກວັງ. ບໍ່ແມ່ນໃດ໋, ກະລຸນາຢ່າຫຼົງເຊື່ອໃຜ. ຂ້ອຍຮູ້ຢູ່ແລ້ວວ່າເຈົ້າບໍ່ຍອມຮັບ. ຂ້ອຍຈະບອກໃຫ້ຮູ້ເດີ, ເຮັດແນວໃດໄດ້, ເຮັດຊົ່ວໄດ້ຊົ່ວ, ເຮັດດີໄດ້ດີ, ກຳຈະຕາມສະໜອງ. ອໍ ເຈົ້າມາແລ້ວຫວາ? ຄືໜ້າບູດແທ້, ໃຜເຮັດໃຫ້ເຈົ້າໃຈຮ້າຍມາລະຫະ? ເຈົ້າລະຕິ ຖາມໄດ້. ຂ້ອຍຫວາ? ຂ້ອຍຈະເຮັດໄດ້ຫວາ? ຖ້າບໍ່ຕ້ອງເອົາຂອງຂວັນວັນເກີດໃຫ້ເຈົ້າ, ຂ້ອຍກໍບໍ່ຕ້ອງໄປອຸທະຍານນັ້ນ. ຫາກຂ້ອຍບໍ່ໄປ, ຂ້ອຍກໍບໍ່ຕ້ອງເກືອບຖືກງູຕອດ. ຫາກບໍ່ເກືອບຖືກງູຕອດ, ກໍບໍ່ຕ້ອງໃຫ້ທ່ານຫວານຈຽນວົງຊ່ວຍຊີວິດຂ້ອຍ, ບໍ່ໃຫ້ເຂົາຊ່ວຍ. ຂ້ອຍກໍບໍ່ຕ້ອງຖືກເຂົາຫາເລື່ອງມາດ່າຂ້ອຍ. ອ້າວ ແມ່ທັບຫວານເວົ້າໃຫ້ເຈົ້າ, ເປັນຫຍັງເຂົາຕ້ອງເວົ້າໃຫ້ເຈົ້າລະ? ເປັນຫຍັງຫວາ? ກໍຄົນຮັກເກົ່າເຂົາຫັ້ນເດ. ໃຜ? ຢວນຊື່ຢິນບໍ່ດີແທ້ໆ, ບອກໃຜໆວ່າພວກນາງບໍ່ມີຫຍັງກັນ. ແຕ່ລັບຫຼັງກໍເອົາເລື່ອງເກົ່າໆມາເວົ້າ. ນີ້ວ່າບໍ່ມີຫຍັງກັບເຂົາ, ຂ້ອຍບໍ່ເຊື່ອດອກ. ເຈົ້າເວົ້າຫຍັງ? ເລື່ອງເກົ່າໆ ເປັນຫຍັງເຂົາຈຶ່ງຊີ້ໜ້າດ່າເຈົ້າໄດ້ລະຫະ? ເວົ້າໄປເວົ້າມາ ກໍເລື່ອງຕຸ່ມແດງກັບໝາກຖົ່ວຫັ້ນເດ. ເລື່ອງໝາກຖົ່ວແດງ. ຈົນຮອດຕອນນີ້ ຢວນສຸຍຢິນຍັງຫາວ່າຂ້ອຍເຮັດໃຫ້ນາງຕ້ອງອອກຈາກວັງບໍ່ໄດ້, ຫາວ່າພວກເຂົາຕ້ອງພັດພາກກັນ. ຂ້ອຍຈົງເສຍເຊຍ ເປັນຄົນຊື່ສັດ ບໍ່ເຄີຍເຮັດຫຍັງຜິດ. ຢາກໃຫ້ຜູ້ຊາຍມາຂົ່ມຂູ່ຂ້ອຍ ຂ້ອຍບໍ່ຢ້ານດອກ ຈະບອກໃຫ້. ໂອ້ຍ ຂ້ອຍເຂົ້າໃຈແລ້ວ, ຄວາມຈິງເຈົ້າຖືກເຂົາດ່າບໍ່ກ່ຽວກັບຂ້ອຍເລີຍ. ແຕ່ເຈົ້າຕ້ອງກ່ຽວ. ແມ່ນໆໆ ກ່ຽວ ກ່ຽວ. ເລື່ອງທັງໝົດເປັນເພາະເຈົ້າ. ວັນເກີດເຈົ້າ ຢ່າຫວັງເລີຍວ່າຈະໄດ້ຮັບຂອງຂວັນ. ໄດ້ໆໆ ອົດໄດ້, ຂອງຂວັນບໍ່ເປັນຫຍັງ. ທີ່ສຳຄັນກໍຄື ຫົວໜ້າຈົງກະລຸນາງອນກັບປູນຈີສຽງເດີ. ປູນຈີສຽງເຮັດຖືກບໍ່? ປູນຈີສຽງເຮັດຜິດເອງ. ນາຍທ່ານໂຈຢູ່ວັງເອົາໃຈໃສ່ສະໜົມ ເຖິງກັບຈູດໄຟຫຼິ້ນກັບຂຸນນາງ. ຕອນນີ້ປູນຈີສຽງຖືເປັນຕົວຢ່າງ ໃຊ້ໝໍ້ໄຟລ້າງນາງໃນດວງໃຈ. ເຈົ້າຢາກກິນໝໍ້ໄຟກໍກິນເອງຕິ. ເອີຍ ຂ້ອຍອຸ່ນເຫຼົ້າໃຫ້ຮ້ອນແລ້ວໃດ໋. ບໍ່ຮູ້ວ່າຫົວໜ້າຈົງຈະຍອມໃຫ້ກຽດຫຼືບໍ່ຫຶ? ນີ້ໝູຫັນຂອງຂ້ອຍ ເອືອບເຄື່ອງເທດກັບພິກ ລົດຊາດເປັນຈັ່ງໃດ? ດີບໍ່ບອກໃຜເລີຍແມ່ນບໍ່? ເປັນຈັ່ງໃດ? ເຜັດແທ້. ແມ່ນຫຍັງ? ເຜັດຫວາ? ເຈົ້າມັກກິນເຜັດ ກິນບໍ່ໄດ້ຫວາ? ມື້ກີ້ນີ້ຂ້ອຍຖືກດ່າກໍບໍ່ໄຫ້ ຕອນນີ້ກິນໝໍ້ໄຟຂອງເຈົ້າ ນ້ຳຕາໄຫຼນອງເລີຍ. ໂອ້ຍ ບາບກຳ ບາບກຳ ບາບກຳແທ້ໆ. ຕັ້ງໃຈເຮັດໃຫ້ນາງງາມຫົວ ເຖິງກັບເຮັດໃຫ້ນາງງາມໄຫ້ຊ້ຳ. ຢ່າຄິດວ່າປອບໃຈຂ້ອຍໄດ້ແລ້ວກໍແລ້ວເລື່ອງເດີ. ຂອງຂວັນວັນເກີດເຈົ້າກໍຕ້ອງອົດໄດ້ຄືກັນ. ບໍ່ເປັນຫຍັງດອກ, ທີ່ສຳຄັນທີ່ສຸດກໍຄືເຈົ້າມີຄວາມສຸກ. ເອົາເປັນວ່າເຖິງເວລາ ເຖິງເວລາຂ້ອຍວ່າງຫຼືບໍ່ກໍຍັງບໍ່ຮູ້. ເຈົ້າບໍ່ວ່າງກໍບໍ່ເປັນຫຍັງ, ມື້ໃດເຈົ້າວ່າງ ມື້ນັ້ນກໍເປັນວັນເກີດຂອງຂ້ອຍ ດີບໍ່ລະຫາ? ແມ່ນຫຍັງກັນ? ມື້ທີ່ແມ່ເຈັບທ້ອງກໍປ່ຽນໃຈໄດ້ຈັ່ງຊັ້ນຫວາ? ເຮັດແບບນີ້ຜິດຕໍ່ແມ່ຮູ້ບໍ່? ແມ່ຂອງຂ້ອຍໜ້າຕາເປັນຈັ່ງໃດຂ້ອຍກໍບໍ່ຮູ້. ຂ້ອຍເປັນເດັກນ້ອຍກຳພ້າ. ພໍ່ບຸນທຳບອກວ່າ ຕອນທີ່ທ່ານເອົາຂ້ອຍມາລ້ຽງ ຂ້ອຍຍັງເວົ້າບໍ່ເປັນ. ເບິ່ງຄືວ່າຕອນນັ້ນ ບ້ານເກີດຂອງຂ້ອຍເກີດສົງຄາມ. ຂ້ອຍອາດຈະພັດພາກຈາກພໍ່ແມ່. ໂຊກດີທີ່ພົບພໍ່ບຸນທຳ, ຂ້ອຍຈຶ່ງບໍ່ຕ້ອງອົດຢາກຂາດເຂີນ. ເຈົ້າເຂົ້າມາເປັນຂັນທີໃນວັງໄດ້ແນວໃດ? ເຈົ້າຮູ້ບໍ່ ພໍ່ບຸນທຳຂ້ອຍເຮັດອາຊີບຫຍັງ? ອາຊີບຂອງເຂົາກໍຄືຂາຍເຄື່ອງເຂົ້າມາເປັນຂັນທີກັບນາງກຳນັນໃນວັງ. ຖ້າແນວນັ້ນ ບອກວ່າເຈົ້າໂຊກດີ ຫຼືວ່າເຈົ້າໂຊກຮ້າຍ? ເອີຍ ເອົາເປັນວ່າລອດຕາຍໄດ້ກໍໂຊກດີແລ້ວ. ແມ່ນແລ້ວ, ຂ້ອຍບໍ່ຮູ້ວ່າພໍ່ແມ່ຂອງຂ້ອຍເປັນໃຜ ແລະ ບໍ່ຮູ້ວ່າມື້ໃດເປັນວັນເກີດຂອງຂ້ອຍ, ແຕ່ຂ້ອຍຮູ້ວ່າບ້ານເກີດຂອງຂ້ອຍຄືຈິງໂຈ. ມື້ໜ້າເມື່ອຂ້ອຍຕາຍໄປ, ຂ້ອຍຮູ້ວ່າວິນຍານຂອງຂ້ອຍຈະໄປບ່ອນໃດ. ເຈົ້າເປັນຄົນພໍໃຈງ່າຍໆແມ່ນບໍ່? ຂ້ອຍເຂົ້າໃຈວ່າເດັກນ້ອຍກຳພ້າປວດໃຈຫຼາຍ, ຄວາມຈິງແລ້ວບໍ່ແມ່ນເລີຍ. ຊານຮາວເວົ້າຖືກແລ້ວ, ເບິ່ງໂລກໃນແງ່ດີ ເຮົາກໍມີຄວາມສຸກແລ້ວ, ກໍຄືກັບເຈົ້າໃນຕອນນີ້, ມື້ໃດທີ່ເປັນວັນເກີດ ເຮົາກໍເປັນຄົນຕັດສິນໃຈເອງ ດີບໍ່? ເຈົ້າເອົາແຕ່ເວົ້າຢ່າງດຽວ, ບໍ່ກິນອາຫານເລີຍ. ເອົ້າ ກິນຊີ້ນຈັກຕອນຕິ. ຂ້ອຍກິນເຜັດບໍ່ໄດ້. ໂອ້ ຂ້ອຍວ່າມື້ໜ້າພວກເຮົາຢ່າກິນໝໍ້ໄຟເລີຍເຖາະ. ເຈົ້າບໍ່ມັກມັນຫວາ? ບໍ່ແມ່ນ, ມີຂ້ອຍກິນຄົນດຽວ, ແຕ່ເຈົ້າບໍ່ກິນ. ຂ້ອຍກິນພຽງແຕ່ຄົນດຽວຈະມີຄວາມໝາຍຫຍັງລະ? ສອງຄົນກິນນຳກັນຢ່າງມີຄວາມສຸກຈຶ່ງຈະໄດ້ຕິລະ? ແມ່ນແລ້ວ, ເຮົາສອງຄົນກິນນຳກັນຈຶ່ງຈະມີຄວາມສຸກ. ຂ້ອຍຈະເພີ່ມໝໍ້ໄຟອີກໝໍ້ໜຶ່ງເດີ. ກິນຄົນລະໝໍ້ພ້ອມໆກັນເລີຍເນາະ. ຖ້າແນວນັ້ນ ສຽວຊຸນບໍ່ໄດ້ເຜື່ອມາ. ຕ້ອງເຜື່ອເຂົາແທ້ໆ. ຄົນທັງຄອບຄົວໝໍ້ໄຟສອງໝໍ້, ໄມ້ຄີບທູ່ສາມຄູ່, ກິນເຂົ້ານຳກັນຢ່າງມີຄວາມສຸກ, ຢ່າງມີຄວາມສຸກເລີຍ. ມາດົນແລ້ວບໍ? ເພາະມື້ອື່ນຕ້ອງເດີນທາງແລ້ວ, ຕ້ອງສຳຫຼວດລາຍງານບາງເລື່ອງ, ດັ່ງນັ້ນຈຶ່ງໄດ້ມາຊ້າໆ. ຂ້ອຍເຂົ້າໃຈ. ທ່ານກັບແມ່ທັບຫວ່າງ, ໂຄງການຂົນສົ່ງເງິນບັນເທົາທຸກ ລະຫວ່າງທາງເກີດຫຍັງຂຶ້ນບໍ? ວາງໃຈເຖາະ, ເຈົ້າກໍຮູ້ວ່າຂ້ອຍມີວໍລະຍຸດສູງ, ບໍ່ຕ້ອງຢ້ານໃຜດອກນາ. ກ່ອງສີແດງເປັນຜົງ. ກ່ອງສີຂາວເປັນຂີ້ຜົງຢາ. ໄລຍະເວລານີ້ ສັດເลื้ອຍຄານອອກມາຫຼາຍ, ທຸກມື້ເຈົ້າກໍເອົາຜົງກຳມະຖານນີ້ວາງເທິງເກີບ ປ້ອງກັນເອົາໄວ້ກ່ອນ. ຖ້າຫາກວ່າຖືກງູຕອດ, ຟ້າວທາຢາທັນທີ. ພິດກໍຈະຊຶມເຂົ້າຮ່າງກາຍຊ້າແດ່. ຈະຕ້ອງເບິ່ງແຍງຕົວເອງໃຫ້ດີເດີ. ຂ້ອຍຮູ້ແລ້ວ. ຂອບໃຈຫຼາຍໆ. ອີກຢ່າງໜຶ່ງ, ຂ້ອຍຍັງມີເລື່ອງໜຶ່ງທີ່ຢາກຂໍຮ້ອງເຈົ້າ. ຂ້ອຍຮູ້. ໄລຍະທີ່ທ່ານອອກຈາກວັງ, ຂ້ອຍຈະໄປຢ້ຽມຢາມທ່ານລຸງເກົ່າທີ່ຄຸກຫຼວງເລື້ອຍໆ. ຄວາມຄິດເຖິງທ່ານພໍ່ທີ່ຕິດຄຸກແລ້ວ, ຂ້ອຍກໍບໍ່ສະບາຍໃຈເລີຍແທ້ໆ. ທ່ານລຸງເກົ່າເປັນແບ້ຮັບບາບ. ພາະທ່ານມີພາລະກິດສຳຄັນຕ້ອງເຮັດ. ທ່ານລຸງຮູ້ວ່າທ່ານກັບນາຍທ່ານຈະຕ້ອງຊ່ວຍເຫຼືອທ່ານລຸງຢ່າງເຕັມທີ່. ນາຍທ່ານສະຫຼາດຫຼັກແຫຼມ ຈະຕ້ອງກຳຈັດມັນເຂົ້າມາຈົນຈື່ໄດ້ທັງ. ເຖິງຕອນນັ້ນພວກເຮົາກໍຖອນໂຕ ພາທ່ານພໍ່ກັບລຸງຫຼຽວເມືອປັກຫຼັກທີ່ບ້ານເກີດ. ຫາກວ່າທ່ານພໍ່ບໍ່ຖືສາ ເຮົາກໍເມືອບ້ານເກີດ ຢາງໂຈດີບໍ່ລະ? ຊ່າລືກັນວ່າ ຢາງໂຈທິວທັດງົດງາມ ຊາວບ້ານໝູ່ນັ້ນກໍດີນຳ. ລວມທັງເຈົ້າເຄີຍບອກວ່າ ດອກສົມຫົວເບັ່ງບານທຸກເຮືອນ ຈະຕ້ອງເປັນຕາຢູ່ຫຼາຍ. ເຖິງຕອນນັ້ນຂ້ອຍທໍ້ຜ້າ ທ່ານລ່າສັດ ເຮັດວຽກແຕ່ເຊົ້າ ຕອນແລງກໍພັກ ມີຄວາມເປັນຢູ່ຄືຊາວບ້ານທົ່ວໆໄປ ຢ່າງສະຫງົບສຸກ. ຂ້ອຍມັກແທ້ໆ. ຕອນຟ້າແຈ້ງຈະຕ້ອງປູກດອກໄມ້ຊົງຫົວທີ່ແມ່ເຈົ້າມັກທີ່ສຸດອີກ. ຖ້າແນວນັ້ນລຸງຫຼຽວກໍເບິ່ງແຍງຊົງຫົວຕໍ່ໄປໄດ້. ຖ້າແນວນັ້ນໃນເຮືອນຈະຕ້ອງມີກະດານໝາກດ້າມ. ເມື່ອລຸງເກົາວ່າງກໍຈະໄດ້ຫຼິ້ນໝາກດ້າມ. ເທິງຕຽງຈະຕ້ອງປູຜ້າທີ່ເຈົ້າເປັນຄົນຫຍິບເອງກັບມືໄດ໋. ຫ້ອງຮັບແຂກຈະຕ້ອງຕັ້ງສິ່ງຂອງທີ່ທ່ານມັກທີ່ສຸດ. ແພທີ່ໜ້າຊິສະສົມໄວ້ ຫຍິບຜ້າຫົ່ມຜືນໜຶ່ງ ຂາດເຫຼືອໃຊ້ແດ່ ສ່ວນທີ່ເຫຼືອເຈົ້າກໍຫຍິບເສື້ອໃຫ້ລູກນ້ອຍເຮົາ. ຈະຕ້ອງສະສົມຈັກຜືນຈຶ່ງຈະພໍຫຍິບເສື້ອສີ່ຜືນ? ເປັນຫຍັງຄືມີແຕ່ເຈົ້າຄົນດຽວລະ? ນ້າສາວເດ? ຍານາງຊາງກົງບອກວ່າໄປຊອກຕຳລາທີ່ຫໍຄຳພີ ຈັກໜ້ອຍກໍກັບມາ ເຊີນທ່ານຖ້າກ່ອນ. ທ່ານຢາກອ່ານຫົວໃດ ຄືບໍ່ບອກຂ້ອຍຊ່ວຍຊອກ? ບໍ່ຄວນໄປເອງເລີຍ. ອາການທ່ານເປັນແນວໃດແດ່? ຍັງໄອຄືເກົ່າ. ຂ້ອຍຕົ້ມຢາຕາມທີ່ໝໍຫຼວງສັ່ງໃຫ້ທ່ານກິນ ແຕ່ກໍຍັງບໍ່ດີຂຶ້ນເລີຍ. ເມື່ອກ່ອນດອກໄມ້ໂຖນີ້ຍັງເບັ່ງບານ ເປັນຫຍັງມື້ນີ້ຄືກາຍເປັນແບບນີ້ລະ? ຂ້ອຍກໍບໍ່ຮູ້ຄືກັນໃດ໋. ຂ້ອຍຫົດນ້ຳທຸກມື້ຕາມປົກກະຕິເລີຍ. ນ້າສາວເປັນພະຍາດຊຳເຮື້ອ ຂະໜາດດອກໄມ້ກໍຫ່ຽວແຫ້ງໄປນຳ. ເປັນລາງຮ້າຍສຸດໆເລີຍ. ນີ້ມັນມີກິ່ນປະຫຼາດນຳໄດ໋ນີ້. ຍົກອອກໄປເລີຍຊະ. ຢ່າໃຫ້ນ້າສາວເຫັນເດີ ບໍ່ດັ່ງນັ້ນທ່ານຈະຕ້ອງຄິດໂລເລອີກ. ເຈົ້າ. ນີ້ ຕອນທີ່ນ້າສາວກິນຢາ ເຈົ້າບົວລະບັດທ່ານກັບມືແມ່ນບໍ່? ບໍ່ດອກ. ທຸກເທື່ອຍານາງຊາງກົງບອກວ່າຢາຮ້ອນຫຼາຍ ຖ້າໃຫ້ຢາເຢັນກ່ອນຄ່ອຍກິນກໍໄດ້. ໄປໄດ້. ເຈົ້າ. ຈື່ໄດ້ ແມ່ເຄີຍບອກວ່າ ຢ້ານລູກຕ້ອງຢູ່ຄົນດຽວ ບໍ່ມີໃຜຊ່ວຍເບິ່ງແຍງ. ຕອນນີ້ລູກພົບຄົນທີ່ດີຕໍ່ລູກຄົນໜຶ່ງແລ້ວ. ແມ່ສະບາຍໃຈໄດ້ແລ້ວ. ບໍ່ຕ້ອງເປັນຫ່ວງລູກອີກເລີຍ. ມື້ນີ້ຄົບຮອບມື້ຕາຍຂອງແມ່ເຈົ້າ. ຂ້ອຍມາຈູດທູບໃຫ້ທ່ານ. ແມ່ຂ້ອຍກ່ອນຕາຍບໍ່ມີລູກເບິ່ງໃຈ ກໍເພາະເຈົ້ານີ້ເອງ. ດວງວິນຍານຂອງທ່ານບໍ່ຍອມຮັບກິ່ນທູບກິ່ນຄວັນຂອງເຈົ້າດອກ. ສະຫວັນມີຕາ ສັກສິດຢູ່ເໜືອຫົວ. ຄົນເຮັດຜິດຍ່ອມບໍ່ຮັບຜິດ. ຄົນທີ່ຈາກໄປກໍບໍ່ເຂົ້າໃຈຄືເກົ່າ. ຈູດບໍ່ຕິດ. ແມ່ຂອງຂ້ອຍບໍ່ຍອມຮັບທູບຂອງເຈົ້າ. ຢ່າຝືນໃຈດີກວ່າ. ເມື່ອກີ້ນີ້ແມ່ຂອງເຈົ້າຮັບທູບຂອງຂ້ອຍແລ້ວລະ. ທູບສາມດອກນີ້ ຂ້ອຍອະທິຖານຂໍພອນ ເພື່ອໃຫ້ຍານາງຊາງກົງ ຂໍໃຫ້ທ່ານເຊົາໄວໆ. ສະຫວັນມີຕາ, ເຈົ້າເວົ້າຕົວະຂ້ອຍ, ຕົວະແຕ່ລະຄົນໄດ້, ຈະຕົວະສິ່ງສັກສິດບໍ່ໄດ້ດອກ. ຂ້ອຍຂໍໃຫ້ໄທເຮົາອະນຸມັດ ປ່ອຍຍານາງຊາງກົງປິ່ນປົວຕົນເອງທີ່ບ້ານເກີດ. ນ້ຳໃຈຂອງຂ້ອຍ ສະຫວັນຮັບຮູ້, ໄທເຮົາຮັບຮູ້, ຂ້ອຍບໍ່ຕ້ອງປ່າວປະກາດໃຫ້ທົ່ວແຜ່ນດິນຮູ້ດອກ. ເວົ້າເປັນຕາຟັງເນາະ. ເມື່ອຍານາງຊາງກົງຈາກໄປ, ຕຳແໜ່ງກໍວ່າງລົງ. ເຖິງຕອນນັ້ນ, ໃຜດີໃຈທີ່ສຸດກໍບໍ່ຮູ້. ບອກວ່າຊ່ວຍຂໍໃຫ້ໄທເຮົາ, ຄວາມຈິງແລ້ວເພື່ອຕົວເອງແທ້ໆ. ຜິດກັນຕັ້ງຫຼາຍປີ, ເວົ້າແຕ່ເລື່ອງເກົ່າໆບໍ່ເຊົາ. ເຈົ້າຢູ່ຢ່າງສະຫງົບແດ່ບໍ່ໄດ້ຫຼືແນວໃດ? ໃຜກັນແທ້ທີ່ມັກເວົ້າເລື່ອງເກົ່າໆ? ຖ້າບໍ່ແມ່ນເພາະເຈົ້າໃສ່ຮ້າຍຂ້ອຍ, ໄປບອກແມ່ທັບຫວ່ານວ່າຂ້ອຍເຮັດໃຫ້ເຈົ້າຕ້ອງອອກຈາກວັງຫຼວງບໍ່ໄດ້. ຂ້ອຍບໍ່ເຄີຍເວົ້າເລື່ອງນີ້ກັບເຂົາ. ເວົ້າຕົວະຢ່າງໜ້າຕາເສີຍ. ເວົ້າໄປເຖາະ, ເລື່ອງນີ້ເປັນເລື່ອງທີ່ເຈົ້າຖະໜັດຢູ່ແລ້ວລະ. ເລື່ອງນີ້ຂ້ອຍທຽບເຈົ້າບໍ່ໄດ້ດອກ. ເຮັດຄວາມຊົ່ວແລ້ວຍັງສາມາດຮ້ອງຟ້ອງອີກ. ຂໍ້ນີ້ຂໍ້ດຽວ ເຂົາເຮັດບໍ່ໄດ້ດອກ. ສະຫວັນມີຕາໃດ໋. ບໍ່ຢ້ານສະຫວັນຂ້າເຈົ້າຊັ້ນຫວາ? ແມ່ນແລ້ວ, ສະຫວັນມີຕາ. ເຈົ້າບໍ່ຢ້ານສະຫວັນລົງໂທດເຈົ້າຫວາ? ພວກທ່ານເຊົາຜິດຖຽງກັນໄດ້ແລ້ວ. ເລື່ອງນີ້ບໍ່ກ່ຽວກັບຫົວໜ້າຢວນ. ພຽງແຕ່ຂ້ອຍຫຼົງເວົ້າ ເລົ່າເລື່ອງບາດໝາງລະຫວ່າງພວກທ່ານໃຫ້ແມ່ທັບຟັງໂດຍບໍ່ຮູ້ໂຕ. ດີແລ້ວ, ຄວາມຈິງຖືກເປີດເຜີຍ. ເຈົ້ານີ້ແຫຼະໃສ່ຮ້າຍປ້າຍສີຂ້ອຍຕັ້ງແຕ່ທຳອິດແລ້ວ. ຖ້າແນວນັ້ນ 20 ປີກ່ອນ ເຈົ້າໃສ່ຮ້າຍປ້າຍສີຂ້ອຍ, ທຳລາຍຂ້ອຍ, ແມ່ນບໍ່? ຂ້ອຍບໍ່ໄດ້ໃສ່ຮ້າຍ. ເຈົ້າທຳຮ້າຍຂ້ອຍຕ່າງຫາກ. ເຈົ້າ ຕັ້ງໃຈໃສ່ຖົ່ວດິນໄວ້ໃນເຂົ້າໜົມໃຫ້ຂ້ອຍກິນ. ບໍ່ໄດ້ໃສ່ໃດ໋ ນີ້ເປັນເລື່ອງຈິງ ເຈົ້າບໍ່ເຊື່ອກໍຕາມໃຈ. ໂອ້ຍເນາະ ພໍແລ້ວ ຄວາມຈິງນາງບໍ່ໄດ້ເຮັດໃຫ້ເປັນຕຸ່ມ ສ່ວນເຈົ້າກໍບໍ່ໄດ້ລັກເອົາລວດເງິນລວດຄຳໄວ້ທີ່ຫ້ອງນາງ ເພາະວ່າ ເພາະວ່າຫຍັງ? ເພາະຂ້ອຍຮູ້ວ່າຄວາມຈິງຜູ້ໃດບົງການ. ເຂົາເປັນໃຜ? ຖວາຍພະພອນໄທເຮົາ. ຕາມສະບາຍ. ຂອບໃຈໄທເຮົາ. ໄທເຮົາສັ່ງໃຫ້ຂ້ານ້ອຍເຂົ້າເຝົ້າ ມີເລື່ອງຫຍັງຫຼືບໍ່ນໍ? ໄທຊາງກົງ ມື້ນີ້ເຈົ້າສີໜ້າສົດໃສດີ. ອາການຂອງເຈົ້າ? ຂອບໃຈທີ່ເປັນຫ່ວງ. ຫຼາຍມື້ມານີ້ ຮ່າງກາຍຂ້ານ້ອຍດີຂຶ້ນຫຼາຍແລ້ວ, ພຽງແຕ່ຍັງນອນບໍ່ຄ່ອຍຫຼັບ. ພະຍາດຜູ້ສູງອາຍຸ ຈັກໜ້ອຍດີ ຈັກໜ້ອຍຮ້າຍ. ເປັນຜູ້ນຳທັງສີ່ກອງ ຍ່ອມຈະເມື່ອຍໃຈເມື່ອຍກາຍຢູ່ແລ້ວ. ເຖິງຫາກກະສຽນອາຍຸແລ້ວ ກໍຈະໄດ້ເມືອປິ່ນປົວຕົວເອງຢ່າງສະບາຍໃຈ. ຂ້ານ້ອຍຂໍຖວາຍຮັບໃຊ້ໄທເຮົາຢ່າງໃກ້ຊິດ, ພຽງແຕ່ຂ້ານ້ອຍສຸຂະພາບອ່ອນແອ. ຫາກວ່າມີໃຜສາມາດດຳລົງຕຳແໜ່ງແທນໄດ້ ຂ້ານ້ອຍກໍເຂົ້າໃຈ. ຂ້ານ້ອຍຍອມຮັບຄວາມຈິງ. ເມື່ອເຖິງກະສຽນອາຍຸແລ້ວກໍເມືອພັກຜ່ອນທີ່ບ້ານເກີດຂອງເຈົ້າ, ເຈົ້າຈະວ່າແນວໃດ? ແຕ່ໃດມາວັງຫຼວງບໍ່ເຄີຍມີກົດຂໍ້ນີ້ເລີຍ. ເຈົ້າຮັບໃຊ້ນາຍທ່ານອິດເມື່ອຍມາເຄິ່ງຊີວິດແລ້ວ, ຕອນນີ້ຫົວໜ້າຢວນກໍມາຂໍຮ້ອງ, ຂ້ອຍອະນຸຍາດໃຫ້ເຈົ້າເມືອປິ່ນປົວທີ່ບ້ານເກີດເປັນກໍລະນີພິເສດ. ຂອບໃຈໄທເຮົາ. ນາງອອກໄປບໍ່ໄດ້. ຖວາຍພະພອນໄທເຮົາ. ຕາມສະບາຍ. ຂອບໃຈໄທເຮົາ. ເປັນຫຍັງພວກເຈົ້າຈຶ່ງບອກວ່າໄທຊາງກົງອອກຈາກວັງບໍ່ໄດ້? ເພາະຄວາມປະພຶດຂອງນາງຊົ່ວຫຼາຍ. ນາງໃຈຄົດ ບໍ່ມີສິດຮັບຄວາມເມດຕາຈາກໄທເຮົາ. ເປັນຫຍັງພວກເຈົ້າຄືເວົ້າແບບນີ້? ເມື່ອ 20 ປີກ່ອນ ໄທຈົງຜິງຫາໄດ້ເລື່ອນຕຳແໜ່ງເປັນໄທຊາງກົງ. ເຫັນຂ້ານ້ອຍກັບຫົວໜ້າຈົງມີສີມືປານີດ, ມີຄວາມສາມາດສູງ. ຕອນນັ້ນເກີດໄພແຫ້ງແລ້ງ, ນາຍທ່ານໃຊ້ຄຳສັ່ງເຮັດບຸນເພື່ອຂໍພອນ. ຂ້ານ້ອຍໂຊກດີອອກຈາກວັງໄດ້, ແຕ່ໄທຊາງກົງຢ້ານສູນເສຍຜູ້ຊ່ວຍ ເພື່ອປົກປ້ອງຕົນເອງ. ຮູ້ດີວ່າຂ້ອຍແພ້ຖົ່ວດິນ, ຍັງລັກໃສ່ໃນເຂົ້າໜົມໃຫ້ຫົວໜ້າຈົງມອບໃຫ້ຂ້ອຍ, ເຮັດໃຫ້ຂ້ອຍເປັນຕຸ່ມແດງ, ຖືກຕັດສິນອອກຈາກວັງ. ຕໍ່ມາ ຂ້ານ້ອຍເປັນໂຕສຳຮອງແທນຫົວໜ້າຢວນ. ຄິດວ່າສາມາດພົບແມ່ທີ່ເຈັບປ່ວຍແຮງໄດ້. ຄິດບໍ່ເຖິງວ່າຊາງກົງກໍທຳບາບບໍ່ເຊົາ, ດຶງຂ້ານ້ອຍໄວ້ໃນວັງ ແລະກໍເຖິງກັບເອົາລວດເງິນລວດຄຳເຊື່ອງໄວ້ໃນຫ້ອງຂ້ານ້ອຍ, ໃສ່ຮ້າຍຂ້ານ້ອຍ ຈົນຂ້ານ້ອຍຕ້ອງຖືກລົງໂທດ, ເຮັດໃຫ້ຂ້ານ້ອຍໝົດສິດອອກຈາກວັງ. ລວມທັງແມ່ຂອງຂ້ານ້ອຍຕາຍ, ຂ້ານ້ອຍກໍບໍ່ໄດ້ເບິ່ງໃຈ. ເລື່ອງນີ້ມີຫຼັກຖານຫຼືບໍ່? ຮຽນໄທເຮົາ, ຂ້ານ້ອຍເປັນພະຍານໄດ້. ເລື່ອງນີ້ຂ້ານ້ອຍຮູ້ມາຕະຫຼອດ. ເພາະວ່າໄທຊາງກົງເປັນນ້າສາວແທ້ໆຂອງຂ້ານ້ອຍ, ຂ້ານ້ອຍຈຶ່ງໃຈອ່ອນ ຊ່ວຍປິດບັງເລື່ອງນີ້ມາຕະຫຼອດ. ແຕ່ເພາະຫົວໜ້າຈົງກັບຫົວໜ້າຢວນທີ່ຮັກແພງສາມັກຄີມາຕັ້ງແຕ່ 20 ປີ, ຈົນທົນເບິ່ງບໍ່ໄດ້ ຈຶ່ງເລົ່າຄວາມຈິງໃຫ້ພວກນາງຟັງ. ໄທເຮົາ ກະລຸນາເມດຕາອະໄພຍະໂທດໃຫ້ຂ້ານ້ອຍແດ່ເທາະ ໄທເຮົາ. ໄທເຮົາ, ຂ້ານ້ອຍບໍ່ເຄີຍເຮັດ. ຫົວໜ້າທ່ານປັ້ນນ້ຳເປັນໂຕໃສ່ຮ້າຍຂ້ານ້ອຍ. ເປັນຫຍັງຫຼານຕ້ອງເຮັດແບບນີ້? ນ້າສາວເປັນພີ່ນ້ອງສະໜິດພຽງຄົນດຽວຂອງຫຼານ. ເປັນຫຍັງຫຼານຕ້ອງໃສ່ຮ້າຍນ້າສາວ? ຫຼານເປັນພີ່ນ້ອງສະໜິດຄົນດຽວຂອງນ້າສາວ. ເປັນຫຍັງນ້າສາວຕ້ອງຫັກຫຼັງຫຼານ? ນ້າສາວຮັບປາກຫຼານວ່າຈະໃຫ້ຫຼານເປັນຊາງກົງ. ຄວາມຈິງນ້າສາວວາງແຜນເມືອຢູ່ບ້ານເກີດຕັ້ງແຕ່ທຳອິດແລ້ວ. ເຫັນແກ່ໂຕ ບໍ່ສົນໃຈເບິ່ງແຍງຫຼານເລີຍ. ຄວາມຈິງຫຼານເຫັນວ່າບໍ່ໄດ້ເປັນຊາງກົງ ກໍເລີຍແຕ່ງນິຍາຍໃສ່ຮ້າຍນ້າສາວ. ໄທເຮົາກະລຸນາແດ່ເທາະ. ນີ້ເປັນຄວາມຈິງໄທເຮົາ. ຂ້ານ້ອຍບໍ່ໄດ້ໃສ່ຮ້າຍແມ່ນແຕ່ຄຳດຽວ. ຫຼານເວົ້າບໍ່ເຊົາປາກ ວ່ານ້າສາວທຳຮ້າຍຫົວໜ້າຢວນ ຫຼືວ່ານ້າສາວໃສ່ຮ້າຍຫົວໜ້າຈົງ ແລ້ວຫຼັກຖານເດ? ແມ່ນຫຼືບໍ່ແມ່ນ? ນ້າສາວຮູ້ ຫຼານຮູ້ ສະຫວັນກໍຮູ້ນຳ. ຊານຮາວ, ເລື່ອງນີ້ບໍ່ກ່ຽວກັບເຈົ້າເລີຍ. ເຈົ້າເວົ້າຢ່າງຍຸຕິທຳຈັກຄຳແດ່ຕິ? ເມື່ອບໍ່ມີຫຼັກຖານ, ຕັດສິນໃຈລຳບາກແທ້ໆ. ໄທເຮົາມີຄວາມຍຸຕິທຳ, ມີວ່າຈະເຊື່ອຄຳເວົ້າຝ່າຍດຽວຂອງພວກເຈົ້າຢ່າງງ່າຍດາຍ. ບໍ່ມີຫຼັກຖານ, ຄິດວ່າເວົ້າແຕ່ປາກກໍສາມາດລົງໂທດຂ້ອຍໄດ້ຊັ້ນຫວາ? ໄທເຮົາສະຫຼາດຫຼັກແຫຼມ, ບໍ່ເຊື່ອຄຳເວົ້າພວກເຈົ້າງ່າຍໆດອກ. ໃຜບອກວ່າບໍ່ມີຫຼັກຖານ? ທຳໃຫ້ພວກເຮົາເອົາຜິດທ່ານບໍ່ໄດ້. ຖ້າແນວນັ້ນລາຍງານຄວາມຜິດຮ້າຍແຮງເລີຍ. ຫົວໜ້າທ່ານພົບເມັດຢາໃນໂຖດອກໄມ້ທີ່ຕັ້ງໄວ້ໃນຫ້ອງທ່ານ. ທ່ານຖອກຢາໄວ້ເທິງດິນທີ່ໂຖດອກໄມ້ແມ່ນບໍ່? ທ່ານບໍ່ໄດ້ເປັນຫຍັງຈັກໜ້ອຍ. ທ່ານເຮັດແບບນີ້ເພື່ອຮຽກຮ້ອງຄວາມສົນໃຈ ທີ່ຂ້ອຍເວົ້າມາແມ່ນບໍ່ລະ? ຢາໝາກຖົ່ວບໍ່ເທົ່າໃດເມັດ, ພວກເຈົ້າກໍຫາວ່າຂ້ອຍທຳທ່າບໍ່ສະບາຍ. ເຈົ້າປັ້ນນ້ຳເປັນໂຕ ຕົວະໄປລ້າໆ. ແມ່ນຫຼືບໍ່ແມ່ນ? ນຳໝໍຫຼວງມາກວດເບິ່ງກໍໄດ້. ບໍ່ສະບາຍຫຼືວ່າບໍ່ໄດ້ສະບາຍ, ກວດປຸບກໍຮູ້ປັບ. ພຽງແຕ່ລາຍງານໄທເຮົາກໍສົມຄວນຕາຍແລ້ວ, ລວມທັງສໍ້ລາດບັງຫຼວງ ກໍຍິ່ງບໍ່ຄວນໃຫ້ອະໄພຍະໂທດ. ຫົວໜ້າທ່ານເຂົ້າໄປໃນຫ້ອງ, ຄົ້ນພົບແບບຄະລືຫາດ. ເສົາເຕ ດງາມແທ້ໆ, ລາຄາກໍແພງຫຼາຍ. ເງິນຕຳແໜ່ງຊ່າງກົງ 30 ປີຂອງທ່ານ ບໍ່ພໍຈ່າຍເງິນກ້ອນນີ້ແທ້. ສະແດງວ່າໄລຍະທີ່ຮັບຕຳແໜ່ງ ທ່ານຮັບສິນບົນ ແລ້ວກໍສໍ້ໂກງແທ້ໆ. ບໍ່ໄດ໋ ໄທເຮົາ ຂ້ານ້ອຍບໍ່ໄດ້ເຮັດແທ້ໆ. ຄະລືຫາດຫຼັງນັ້ນພຽງແຕ່ເປັນຂອງໝູ່ຂ້ານ້ອຍເທົ່ານັ້ນ, ບໍ່ແມ່ນຂອງຂ້ານ້ອຍເລີຍ. ຂ້ານ້ອຍບໍລິສຸດ, ຂ້ານ້ອຍບໍ່ໄດ້ສໍ້ລາດບັງຫຼວງໃດ໋. ເຈົ້າຍັງຈະປາກແຂງອີກ. ຫົວໜ້າທ່ານພົບໃບຕາດິນໃນຫ້ອງຂອງທ່ານ. ໃນນັ້ນຂຽນຢ່າງຊັດເຈນວ່າເຮືອນນີ້ເປັນຂອງໄທຈົງຜິງ. ຫາກທ່ານບໍ່ໄດ້ສໍ້ລາດບັງຫຼວງ, ຖ້າແນວນັ້ນເງິນນີ້ມາຈາກໃສລະ? ຫາຕອບຂ້ອຍດູ. ເງິນກ້ອນນີ້ ຕອບບໍ່ໄດ້ແມ່ນບໍ່? ເວົ້າບໍ່ອອກແລ້ວແມ່ນບໍ່? ເຮັດແບບນີ້ໝາຍຄວາມວ່າແນວໃດ? ລວມຫົວກັນຂົ່ມຂູ່ຂ້ອຍຫວາ? ຮະ? ຫົວໜ້າທ່ານ ຄິດເບິ່ງດູ ແມ່ຂອງຫຼານອາຍຸສັ້ນ, ຖ້າບໍ່ແມ່ນນ້າສາວ ເຊິ່ງເປັນນ້າສາວເບິ່ງແຍງຫຼານແລ້ວ, ຫຼານອົດຕາຍໄປດົນແລ້ວ. ພວກເຮົາເຄີຍຄິດບໍ່? ແຕ່ກີ້ຫາກຂ້ອຍບໍ່ສ່ຽງຕາຍປົກປ້ອງສອງຄົນຕໍ່ໜ້າພະອາລິກາ, ພວກເຈົ້າຍັງຈະຢືນຢູ່ບ່ອນນີ້ໄດ້ຫວາ? ເຮັດບຸນບູຊາໂທດແທ້ໆ ເນລະຄຸນ. ທ່ານເວົ້າບໍ່ເຊົາວ່າເຮັດເພື່ອພວກເຮົາ, ແຕ່ຄວາມຈິງແລ້ວ ທ່ານຢ້ານສີມາມາຍາດຕຳແໜ່ງຊ່າງກົງຂອງທ່ານ, ທ່ານກໍເລີຍເຮັດເພື່ອຕົວເອງຕ່າງຫາກ. ຊ່າງກົງມີຄວາມຜິດແທ້, ໄທເຮົາຈົ່ງພິຈາລະນາຢ່າງຍຸຕິທຳແດ່ເຖາະ. ເຈົ້າໂຫດຮ້າຍໂພດແລ້ວ, ບັງອາດຫຼອກລວງຂ້ອຍອີກ, ເຮັດໃຫ້ຂ້ອຍຄິດວ່າເຈົ້າມີຄຸນນະທຳ. ໄທເຮົາກະລຸນາເມດຕາ, ໄທເຮົາກະລຸນາເມດຕາຂ້ານ້ອຍແດ່ເຖາະ. ທ່ານບໍ່ຕ້ອງຫຼິ້ນລະຄອນ, ບໍ່ຕ້ອງທຳທ່າເຮັດບໍ່ສະບາຍອີກແລ້ວ. ຍານາງຊ່າງກົງ, ບໍ່ຕ້ອງທຳທ່າບໍ່ສະບາຍ ຮຽກຮ້ອງຄວາມເຫັນໃຈດອກ. ບໍ່ມີໃຜເຊື່ອທ່ານອີກແລ້ວ. ລຸກຂຶ້ນເຖາະ. ໄທເຮົາ. ນ້າສາວ. ເປັນແນວໃດແດ່ທ່ານໝໍ? ຊີບພະຈອນທ່ານເຕັ້ນອ່ອນຫຼາຍ. ນີ້ເປັນອາການຂອງຄົນເຈັບປ່ວຍແຮງ, ລວມທັງຕັບອ່ອນແອອີກ, ແລ້ວມີຕຸ່ມຂຶ້ນທີ່ຄໍ, ເປັນອາການຂອງພະຍາດຕັບຂັ້ນຮຸນແຮງເດ້ນີ້. ໂອ້ ຕາຍແລ້ວ. ພະຍາດຕັບຫວາ? ເປັນໄດ້ແນວໃດ? ໝໍຫຼວງ, ລົບກວນທ່ານສັ່ງຢາໃຫ້ນາງຊ່າງກົງກິນແດ່ເຖາະ. ເຖິງຂະໜາດນີ້ແລ້ວ, ບໍ່ຈຳເປັນແລ້ວລະ. ຈະເວົ້າແບບນີ້ໝາຍຄວາມວ່າແນວໃດຫະ? ຍານາງຊ່າງກົງເປັນພະຍາດປິ່ນປົວບໍ່ໄດ້. ໂອ້ ໂອ້ ຕາຍ. ພວກເຈົ້າໄຮ້ດຽງສາແທ້ໆເນາະ. ລວມຫົວກັບໝໍຫຼວງຕົວະຂ້ອຍຊັ້ນຫວາ? ມີວ່າຂ້ອຍຈະເຊື່ອ? ເຈົ້າຢ່າບອກວ່າກາຍເປັນເລື່ອງຈິງແລ້ວ, ຢ່າບອກວ່າສະຫວັນລົງໂທດຂ້ອຍ, ກຳນຳສະໜອງແລ້ວແມ່ນບໍ່? ຂ້ອຍບໍ່ເຊື່ອດອກ ຈະບອກໃຫ້. ນ້າສາວ, ທີ່ໝໍຫຼວງເວົ້າເປັນຄວາມຈິງ. ຖອຍໄປ! ຊານຮາວ ຊານຮາວ ເຈົ້າບໍ່ເວົ້າຂີ້ຕົວະ, ບອກຂ້ອຍໄດ້ດູ. ພວກເຂົາກັບໝໍຫຼວງລວມຫົວກັນຕົວະຂ້ອຍແມ່ນບໍ່? ພວກເຮົາບໍ່ໄດ້ຕົວະຍານາງ. ຍານາງຄວນເຊື່ອຜົນກວດຂອງໝໍຫຼວງ. ເລື່ອງນີ້ເປັນຄວາມຈິງ, ຍານາງຊ່າງກົງ. ນີ້ເຈົ້າກໍເຂົ້າຂ້າງພວກເຂົາຫວາ? ຊານຮາວ ເຈົ້າຕົວະຂ້ອຍ. ຫຼັກຖານ 3 ປີຂອງເຈົ້າໜີໄປໃສໝົດ? ເຈົ້າລືມຄຳສັ່ງສອນຂອງແມ່ເຈົ້າແລ້ວແມ່ນບໍ່ຫາ? ຂ້ອຍຮູ້ໃດ໋ ເຈົ້າຢາກບອກວ່າສະຫວັນລົງໂທດຂ້ອຍ, ຢາກບອກວ່າກຳຕາມສະໜອງຂ້ອຍ, ຂ້ອຍບໍ່ເຊື່ອໃຫ້ໂງ່ດອກ. ໂອ້ ນ້າສາວ ນ້າສາວ ຫຼານຊ່ວຍເຊັດໃຫ້ນ້າສາວ. ໂອ້ຍ ຫຼີກໄປ. ຍານາງຊ່າງກົງ ຜູ້ເປັນພະຍາດຕັບໃຈຮ້າຍບໍ່ໄດ້, ຍານາງຈະຕ້ອງໃຈເຢັນໆ, ບໍ່ດັ່ງນັ້ນອາການຍານາງຈະຕ້ອງເປັນແຮງຂຶ້ນເລື້ອຍໆ. ອອກໄປ! ຢ່າເຮັດແບບນີ້ນ້າສາວ, ນ້າສາວຢ່າໂວຍວາຍ, ນ້າສາວຂຶ້ນຕຽງນອນເຖາະ. ນ້າສາວ. ພວກເຈົ້າຢ່າເບິ່ງຂ້ອຍຕົກຕ່ຳ. ຝາກເບິ່ງວ່າສະຫວັນລົງໂທດຂ້ອຍແນວໃດແມ່ນບໍ່? ຂ້ອຍບໍ່ໃຫ້ໂອກາດ, ບໍ່ໃຫ້ໂອກາດພວກເຈົ້າດອກ. ບໍ່ມີທາງ. ນ້າສາວ. ອອກໄປໃຫ້ໝົດທຸກຄົນ. ນ້າສາວ ຢ່າເຮັດແບບນີ້ຕິ. ອອກໄປ. ນ້າສາວ. ມີຫຼານສາວຄືເຈົ້າ. ນ້າສາວຢ່າເຮັດແບບນີ້ຕິ. ຈະໃຫ້ເຮັດຫຍັງ? ຂ້ອຍຍັງບໍ່ຕາຍດອກ. ຖ້າໃຫ້ບ້ານພີ່ເຖົ້າຂ້ອຍລົງໄປທີ່ນັ່ງສ້າງຮ່າງ ຕອນນັ້ນເຈົ້າຄ່ອຍໄຫ້ເຖາະ. ນ້າສາວ ຫຼານບໍ່ຮູ້ ບໍ່ຮູ້ວ່າເລື່ອງນີ້ຈະເປັນແບບນີ້. ເຊື່ອຫຼານເຖາະ. ຫຼານບໍ່ຮູ້ວ່າເຮັດໃຫ້ນ້າສາວເປັນແບບນີ້. ເປັນຫຍັງຕ້ອງຕາຍຫວາ? ພວກເຮົາເປັນນາງສາວໃຊ້ ຊີວິດມີຄ່າເມື່ອໃດ? ເຄີຍຢູ່ໃນວັງມາດົນ ເຫັນຄົນຖືກໃສ່ຮ້າຍຈົນຕາຍ ໂດດຂຸມນ້ຳສ້າງຂ້າໂຕຕາຍ ລວມທັງໝົດບໍ່ຕ່ຳກວ່າເຄິ່ງຮ້ອຍ. ໃຜໆກໍຮູ້ດີ ຊີວິດນາງສາວໃຊ້ ມັນໄຮ້ຄ່າສຸດໆ. ເພື່ອຮັກສາຊີວິດ ຈະຕ້ອງພະຍາຍາມເຮັດໃຫ້ເຈົ້ານາຍມີຄວາມສຸກ. ຂ້ອຍພຽງແຕ່ຢາກຫ້າມໄວ້ ຊຸຍອິນກັບເຊຍເຊຍຢູ່ກັບຂ້ອຍເທົ່ານັ້ນ. ຂ້ອຍຫວັງວ່າພວກນາງຈະຊ່ວຍອີກແຮງໜຶ່ງ ເບິ່ງແຍງຝ່າຍຊ່າງກົງໃຫ້ດີ. ຂ້ອຍໃຊ້ວິທີໂຕເອງຮັກສາຊີວິດ ແລ້ວມັນຜິດບ່ອນໃດກັນ? ແລ້ວພວກເຈົ້າກໍຫາວ່າຂ້ອຍນ້ຳນິ່ງໄຫຼເລິກ ເລ່ຫຼ່ຽມເຈົ້າປັນຍາ. ແລ້ວຂ້ອຍກໍຕ້ອງເຮັດວຽກຄືກັນ. ພວກນາງເອງກໍໄດ້ຮັບຜົນປະໂຫຍດຄືກັນ. ແລ້ວເປັນຫຍັງລະ? ເປັນຫຍັງພວກເຈົ້າບໍ່ບອກແດ່? ຂ້ອຍໃຊ້ຄົນຖືກທາງ ເປັນຫຍັງພວກເຈົ້າບໍ່ເບິ່ງແດ່? ລະວັງສຸຂະພາບແດ່. ຂ້ອຍຍອມຮັບວ່າຂ້ອຍເຄີຍວາງແຜນທຳຮ້າຍພວກນາງ, ແຕ່ວ່າຂ້ອຍບໍ່ໄດ້ເອົາຊີວິດພວກນາງ. ມືຂ້ອຍບໍ່ໄດ້ເປື້ອນເລືອດຈັກຢົດ. ເປັນຫຍັງສະຫວັນຕ້ອງເຮັດແນວນີ້ກັບຂ້ອຍ? ເຮັດຫຍັງເຮັດໃຫ້ຂ້ອຍບໍ່ໄດ້ຕາຍດີ? ນ້າສາວ ຝ່າຍຊ່າງກົງເຮັດວຽກຮຽບຮ້ອຍຂະໜາດນີ້ ຮູ້ບໍ່ວ່າຂ້ອຍທຸ່ມເທຊີວິດຈິດໃຈສ່ຳໃດ? ເຈົ້າຮູ້ບໍ່ວ່າຂ້ອຍເມື່ອຍສ່ຳໃດ? ຮູ້ບໍ່ວ່າຂ້ອຍຕ້ອງເສຍຂວັນທຸກມື້? ນ້າສາວ ເຈົ້າບອກວ່າຢາກເປັນຊ່າງກົງ ຄຸນສົມບັດຄືເຈົ້າ ເຈົ້າສາມາດເຮັດໄດ້ແທ້ໆຫວາ? ເຮັດໄດ້ແທ້ບໍ່ລະ ຮະ? ບໍ່ແມ່ນດອກ. ຂໍໂທດນ້າສາວ ຫຼານຜິດໄປແລ້ວ. ຫຼານບໍ່ຈຽມໂຕ ຫຼານຜິດໄປແລ້ວ. ມັນບໍ່ແມ່ນດອກ ເພາະນ້າສາວຂາດສະຕິ ຢາກຖິ້ມຫຼານໄປ. ຫຼານເປັນພີ່ນ້ອງຄົນດຽວຂອງນ້າສາວ. ຫຼານນ້ອຍໃຈໃຫ້ນ້າສາວຫຼືບໍ່? ຫຼານບໍ່ເຄີຍນ້ອຍໃຈດອກ ຫຼານບໍ່ເຄີຍນ້ອຍໃຈ. ນ້າສາວຄິດວ່າຂໍສ່ຽງຊີໃບທີ່ດີທີ່ສຸດ. ຈູເປົ່າຫວັງ ເມືອບ້ານເກີດຢ່າງມີກຽດ. ນ້າສາວໂງ່ແທ້ໆ. ນ້າສາວລືມໄປໄດ້ຈັ່ງໃດ? ຈູເປົ່າຫວັງຂ້າໂຕຕາຍຢ່າງໜ້າລັງກຽດ. ນ້າສາວ ສະຫວັນເຕືອນນ້າສາວແນວນີ້ແຫຼະ. ແຕ່ນ້າສາວບໍ່ຮູ້ໂຕເລີຍ. ນ້າສາວບໍ່ຮູ້ໂຕເລີຍ. ນ້າສາວ. ບ່ອນນີ້ລົມມັນແຮງໃດ ເຂົ້າໄປຂ້າງໃນກ່ອນເຖາະ. ຂ້ອຍຂາດສະຕິຫຼາຍປີ ລົມພັດແຮງ ຮູ້ຈັກຄິດກໍດີ. ເຈົ້າກັບຫົວໜ້າຢວນ ຖືກໄທຊ່າງກົງເຮັດໃຫ້ທັງສອງ ຕອນນີ້ຮູ້ຄວາມຈິງແລ້ວ ຄວນຈະຮັກແພງກັນຄືເກົ່າໃດ. ພວກເຮົາຫຼົງເຊື່ອຄຳຍຸແຍ່ງ່າຍໆ. ຄວາມຈິງແລ້ວ ກໍເພາະບໍ່ຢາກເຊື່ອໃຈໃຜ ບໍ່ຍອມໃຫ້ອະໄພຄົນອື່ນ. ເຈົ້າຮູ້ຈັກຄິດແນວນີ້ກໍດີແລ້ວ. ນີ້ມືເຈົ້າເຢັນຫຼາຍໃດ໋. ນີ້ ເຂົ້າໄປ ໄປຂ້າງໃນກ່ອນເຖາະ, ຂ້ອຍຈະເອົານ້ຳອຸ່ນໃຫ້. ເຈົ້າຢ່າເຂົ້າໄປເລີຍ, ຢູ່ເປັນໝູ່ຂ້ອຍບ່ອນນີ້ກ່ອນ. ເຈົ້າກຳລັງເບິ່ງຫຍັງຢູ່ລະ? ກຳລັງເບິ່ງທ້ອງຟ້າ. ຄົນເຮັດຄວາມຊົ່ວບໍ່ໄດ້ແທ້ໆ. ຟ້າມີຕາເບິ່ງເຫັນ. ທ່ານຢູ່ບ່ອນນີ້ດົນແລ້ວ, ເມືອດີບໍ່? ຊາວວັງສິ່ງດີສິ່ງເດັ່ນ ຢ່າງໃຈບໍ່ຮູ້. ຂ້ອຍຮູ້ຕັ້ງແຕ່ທຳອິດແລ້ວ. ຈົນມາຮອດຕອນນີ້, ຂ້ອຍຈຶ່ງຮູ້ວ່າຄົນໃດໝັ້ນໃຈທີ່ສຸດ. ຍານາງຊ່າງກົງຫວາ? ສະຫວັນຕ່າງຫາກ. ສະຫວັນຫຼິ້ນຕະຫຼົກກັບພວກເຮົາທຸກຄົນ. ຍານາງຊ່າງກົງ ຮູ້ໜ້າບໍ່ຮູ້ໃຈ, ເພື່ອເມືອຢູ່ບ້ານເກີດຢ່າງຖ່ອງແທ້. ແມ່ນວ່າຕົນຕົບຕາຄົນອື່ນໄດ້, ແຕ່ສຸດທ້າຍກໍຕ້ອງພ່າຍແພ້ມະຕິຂອງສະຫວັນ. ສຸດທ້າຍວິນຍານຂອງນາງກໍຕ້ອງຢູ່ໃນຂຸມນ້ຳສາງຮ່າງນີ້. ແມ່ນໃຜເຮັດຜິດ ກໍຕ້ອງໄດ້ຮັບໂທດ. ຂ້ານ້ອຍຂໍໄທເຮົາ ກະລຸນາອະໄພຍະໂທດໃຫ້ໄທຈົງຜິງດ້ວຍ. ໄທຈົງຜິງປະພຶດບໍ່ດີກໍຄວນຈະຖືກລົງໂທດ. ຂ້ອຍເຫັນແກ່ນາງກຳລັງບໍ່ສະບາຍແຮງ, ພຽງແຕ່ປົດອອກຈາກຕຳແໜ່ງກໍຖືວ່າເມດຕາແລ້ວ. ນີ້ເຈົ້າຍັງຈະມາຂໍໃຫ້ຂ້ອຍປ່ອຍຍານາງອອກຈາກວັງອີກຫວາ? ຂໍໄທເຮົາກະລຸນາເຫັນແກ່ນາງທີ່ເຮັດວຽກຝ່າຍຊ່າງກົງມາເຄິ່ງຊີວິດ. ຖືວ່າຖືກລົບລ້າງຄວາມຜິດກໍໄດ້. ໃຫ້ນາງເມືອບ້ານເກີດກ່ອນຂາດລົມຫາຍໃຈແດ່ເຖາະ. ກະລຸນາເມດຕາແດ່ເຖາະ. ນາງເຮັດວຽກຝ່າຍຊ່າງກົງຍາວນານ ມີຄວາມດີກໍແມ່ນ, ແຕ່ຄວາມປະພຶດຂອງນາງບໍ່ດີກໍເປັນເລື່ອງແທ້. ຍິ່ງກວ່ານີ້ຜູ້ຖືກທຳຮ້າຍຄືຫົວໜ້າຢວນ ກັບຫົວໜ້າຈົງ, ຫົວໜ້າຫຼິວ. ເຖິງໃຫ້ເຈົ້າໃຈດີ ຂໍຄວາມເມດຕາ, ແຕ່ເລື່ອງນີ້ບໍ່ກ່ຽວກັບເຈົ້າເລີຍໃດ໋. ຂ້ານ້ອຍບໍ່ໄດ້ຖືກທຳຮ້າຍ, ບໍ່ມີສິດວິຈານຄວາມປະພຶດຂອງໄທຈົງຜິງ ວ່ານາງຖືກ ຫຼືວ່າຜິດ. ເພາະສະນັ້ນ, ມື້ນີ້ທີ່ຂ້ານ້ອຍບັງອາດບອກໄທເຮົາ, ຄວາມຈິງຫົວໜ້າຢວນກັບຫົວໜ້າຈົງກໍເຫັນດີນຳ. ພວກນາງຍອມບໍ່ເອົາເລື່ອງຫວາ? ທີ່ບໍ່ເອົາເລື່ອງບໍ່ແມ່ນເພາະໄທຈົງຜິງຄົນດຽວ, ຍັງມີຫົວໜ້າທ່ານ. ນາງຮູ້ວ່າເຮັດເສີຍກໍມີຄວາມຜິດ, ແຕ່ຕອນນີ້ຫົວໜ້າຫູໄປຄົນລະໂລກແລ້ວ. ໄທຈົງຜິງກໍບໍ່ສະບາຍແຮງ, ປິ່ນປົວບໍ່ໄດ້. ຝ່າຍຊ່າງກົງມີການປ່ຽນແປງ, ຫາກຫຼຸດຕຳແໜ່ງຫົວໜ້າທ່ານນຳ, ຈະເຮັດໃຫ້ທຸກຄົນບໍ່ສະບາຍໃຈໄປນຳອີກ. ຜ່ານເລື່ອງນີ້ໄປແລ້ວ, ຫົວໜ້າທ່ານອາດຈະຍອມປ່ອຍວາງຢູ່ຢ່າງສະຫງົບສະຫງຽມກໍເປັນໄດ້. ດັ່ງນັ້ນຂໍໃຫ້ໄທເຮົາ ກະລຸນາເມດຕາອະໄພຍະໂທດໃຫ້ແກ່ຫົວໜ້າທ່ານແດ່ເຖາະ. ຕອນນີ້ຫົວໜ້າຈົງກັບຫົວໜ້າຢວນກໍປ່ອຍວາງທຸກສິ່ງ, ບໍ່ມີຄວາມແຄ້ນອີກແລ້ວ. ຂໍໃຫ້ໄທເຮົາກະລຸນາເມດຕາປານີໃຫ້ຄວາມຍຸຕິທຳແດ່ເຖາະ. ດັບໄຟທີ່ລຸກລາມ, ໄຟລຸກໄດ້ເລື້ອຍໆ ໃນເມື່ອສອງຄົນບໍ່ຖືສາຫານຮ່ວມແລ້ວ. ຖ້າແນວນັ້ນ, ຂ້ອຍກໍຖືເປັນກໍລະນີພິເສດ, ຖ່າຍທອດຄຳສັ່ງຂອງຂ້ອຍ. ອະນຸຍາດໃຫ້ໄທຈົງຜິງອອກຈາກວັງເມືອບ້ານເກີດໄດ້, ພຽງແຕ່ຄວາມປະພຶດຂອງນາງຜິດສິນທຳ, ຊັບສິນທີ່ນາງໄດ້ຮັບກັບຄະລືຫາດຍຶດຄືນວັງຫຼວງໝົດ. ເວລາຈາກໄປ ກໍຫ້າມເອົາຊັບສິນຕິດໂຕໄປ, ຫ້າມເພື່ອນຮ່ວມງານໄປສົ່ງ, ອອກທາງປະຕູໃຫຍ່ບໍ່ໄດ້, ຕ້ອງອອກປະຕູນ້ອຍທາງຫຼັງເທົ່ານັ້ນ. ພວກເຮົາບໍ່ຜິດຖຽງກັນ ກໍບໍ່ຮູ້ຈະເວົ້າຫຍັງ. ຕອນນີ້ຍານາງຊ່າງກົງໄປຮອດໃສແລ້ວກໍບໍ່ຮູ້. ນາງຕັ້ງໃຈວາງແຜນເຄິ່ງຊີວິດ, ຄິດວ່າເມືອຢ່າງມີກຽດໄດ້. ຄິດບໍ່ເຖິງໃນທີ່ສຸດ ຈະຕ້ອງເດີນທາງຢູ່ຄົນດຽວ. ຟັງນ້ຳສຽງເຈົ້າ ຄືກັບເຫັນໃຈໂຕນາງ. ໃນວັງຫຼວງ ແຕ່ລະຄົນຈິດໃຈໂຫດຫ້ຽມ ເລ່ຫຼ່ຽມກົນອຸບາຍ ມີໃຜແດ່ ທີ່ຈະກ້າວ່າຕົວເອງບໍລິສຸດຜຸດຜ່ອງ. ຄວາມຈິງພວກເຮົາທຸກຄົນກໍເຄີຍເຮັດຄວາມຜິດ, ຕ່າງກັນວ່າຫຼາຍຫຼືໜ້ອຍເທົ່ານັ້ນ. ຄິດບໍ່ເຖິງແທ້ໆ, ເຮົາສອງຄົນຍັງສາມາດມີມື້ນີ້ທີ່ຢູ່ກັນຢ່າງສະຫງົບໄດ້. ຈື່ໄດ້ເທື່ອກ່ອນເຄີຍລົມກັນ ກໍຢູ່ເທິງປ້ອມປາການນີ້ຄືກັນ. ມື້ນັ້ນເປັນມື້ກ່ອນທີ່ເຈົ້າຈະອອກຈາກວັງມື້ດຽວ. ພວກເຮົານັດກັນມາພົບກັນບ່ອນນີ້. ມື້ນັ້ນຢູ່ກັນບ່ອນນີ້ແຫຼະ. ເຈົ້າມອບຂະໜົມໃຫ້ຂ້ອຍກ່ອງໜຶ່ງ. ຜ່ານໄປ 20 ປີແລ້ວ. ເວລາຜ່ານໄປໄວແທ້ໆ.